ທ່ານຜູ້ຊົມທີ່ເຄົາລົບ, ນັບຕັ້ງແຕ່ວັນທີ 28 ກຸມພາ 2026 ເປັນຕົ້ນໄປ, ສຳລັບການສັນຈອນຕາມເສັ້ນທາງຈຳນວນເກົ້າເສັ້ນທາງໃນຂອບເຂດໃຈກາງຕົວເມືອງໃນນະຄອນຫຼວງວຽງຈັນ ຈະໄດ້ມີການປັບປ່ຽນທິດທາງການສັນຈອນ. ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ແຈ້ງມາຍັງອົງການຈັດຕັ້ງລັດ, ສາກົນ, ເອກະຊົນ, ພະນັກງານ, ທະຫານ, ຕຳຫຼວດ, ວິສາຫະກິດ ແລະ ພໍ່ແມ່ປະຊາຊົນບັນດາເຜົ່າ ແລະ ຊາວຄ້າຂາຍ, ຕະຫຼອດຮອດຜູ້ໃຊ້ລົດໃຊ້ຖະໜົນທົ່ວນະຄອນຫຼວງວຽງຈັນ ແລະ ໃນຂອບເຂດທົ່ວປະເທດຮັບຊາບ ພ້ອມກັນຈັດຕັ້ງປະຕິບັດການນຳໃຊ້ເສັ້ນທາງທີ່ມີການປັບປ່ຽນທິດທາງການສັນຈອນ ຕາມເສັ້ນທາງຈຳນວນເກົ້າເສັ້ນທາງ ໃນຂອບເຂດໃຈກາງຕົວເມືອງນະຄອນຫຼວງວຽງຈັນ ຕາມບົດແນະນຳເລກທີ 1575/ຍທຂ.ນວ ລົງວັນທີ 23 ກຸມພາ 2026 ແລະ ຜັນຂະຫຍາຍແຈ້ງການຂອງພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ສະບັບເລກທີ 8595/ຍທຂ.ນວ ລົງວັນທີ 18 ພະຈິກ 2025 ເພື່ອອຳນວຍຄວາມສະດວກໃນການແລ່ນລົດເມ BRT ໃນເຂດໃຈກາງຕົວເມືອງນະຄອນຫຼວງວຽງຈັນ ໃຫ້ມີຄວາມໂລ່ງລຽນ, ຫຼຸດຜ່ອນບັນຫາລົດຕິດ. ສະນັ້ນ, ຂໍແນະນຳໃຫ້ຜູ້ໃຊ້ລົດໃຊ້ຖະໜົນປະຕິບັດດັ່ງນີ້: ໜຶ່ງ, ເລີ່ມແຕ່ສາມແຍກປາກປ່າສັກຫາຖະໜົນທ່າເດື່ອ, ສີ່ແຍກວິທະຍາໄລເຕັກນິກລາວເຢຍລະມັນ, ຈາກເດີມເປັນການສັນຈອນທິດທາງດຽວ one way ຂາລົງ, ປ່ຽນມາເປັນສອງທິດທາງ two way ສາມາດແລ່ນສວນກັນໄດ້. ຜູ້ນຳໃຊ້ລົດໃຊ້ຖະໜົນທີ່ເດີນທາງໄປທາງທິດເໜືອ ສາມາດຂີ່ຂຶ້ນມາແຕ່ສາມແຍກປາກປ່າສັກ, ສາມາດຂີ່ລົງໄປເສັ້ນທາງທາດຂາວ ແລະ ຖະໜົນທ່າເດື່ອໄດ້ ແລະ ຜູ້ທີ່ຈະເດີນທາງໄປທາງທິດໃຕ້ ສາມາດລ້ຽວຊ້າຍອອກໄປໄຟແດງທາດຂາວ ແລະ ຜູ້ຂັບຂີ່ທີ່ມາຈາກຖະໜົນທ່າເດື່ອ ສາມາດຂີ່ເຂົ້າສູ່ຖະໜົນດອນຈັນ ຂຶ້ນມາສາມແຍກປາກປ່າສັກໄດ້. ສອງ, ເລີ່ມແຕ່ສາມແຍກປາກປ່າສັກຫາຖະໜົນທ່າເດື່ອ, ຈາກເດີມເປັນການສັນຈອນທິດທາງດຽວ one way ຂາຂຶ້ນ, ໄດ້ປ່ຽນມາເປັນທິດທາງຂາລົງ. ຜູ້ນຳໃຊ້ລົດໃຊ້ຖະໜົນຕ້ອງຂັບຂີ່ລ່ອງລົງມາຈາກແຍກປາກປ່າສັກຫາຖະໜົນທ່າເດື່ອ. ສາມ, ເລີ່ມແຕ່ສີ່ແຍກໄຟອຳນາດ ໂທລະໂຄ່ງຂອງຖະໜົນຂຸນບູລົມ ຫາຖະໜົນຟ້າງຸ່ມ, ຈາກເດີມເປັນການສັນຈອນທິດທາງດຽວ one way ຂາລົງ, ຂັບຂີ່ຈາກຖະໜົນຟ້າງຸ່ມລົງມາຫາໄຟອຳນາດ ໂທລະໂຄ່ງຂອງຖະໜົນຂຸນບູລົມ. ປັດຈຸບັນໄດ້ປ່ຽນມາເປັນທິດທາງດຽວ one way ຂາຂຶ້ນ ຈາກໄຟອຳນາດ ໂທລະໂຄ່ງຖະໜົນຂຸນບູລົມ ຫາຖະໜົນຟ້າງຸ່ມເທົ່ານັ້ນ. ສີ່, ເລີ່ມແຕ່ຖະໜົນຟ້າງຸ່ມຫາຖະໜົນເສດຖາທິລາດ, ຈາກເດີມເປັນການສັນຈອນທິດທາງດຽວ one way ໄດ້ປ່ຽນມາເປັນສອງທິດທາງ two way. ຜູ້ນຳໃຊ້ລົດໃຊ້ຖະໜົນແມ່ນສາມາດຂັບຂີ່ສວນທາງກັນໄດ້. ຫ້າ, ເລີ່ມແຕ່ຖະໜົນຟ້າງຸ່ມຫາຖະໜົນສາມແສນໄທ, ຈາກເດີມເປັນການສັນຈອນທິດທາງດຽວ ໄດ້ປ່ຽນມາເປັນສອງທິດທາງ two way. ຜູ້ນຳໃຊ້ລົດໃຊ້ຖະໜົນແມ່ນສາມາດຂັບຂີ່ສວນທາງກັນໄດ້. ຫົກ, ເລີ່ມແຕ່ຖະໜົນຟ້າງຸ່ມຫາຖະໜົນສາມແສນໄທ, ຈາກເດີມເປັນການສັນຈອນທິດທາງດຽວ one way ໄດ້ປ່ຽນມາເປັນສອງທິດທາງ two way. ຜູ້ນຳໃຊ້ລົດໃຊ້ຖະໜົນແມ່ນສາມາດຂັບຂີ່ສວນທາງກັນໄດ້. ເຈັດ, ຕັ້ງແຕ່ໜ້າສະຖານທູດຝຣັ່ງ, ເລີ່ມແຕ່ຖະໜົນເສດຖາທິລາດຫາຖະໜົນຄູວຽງ, ຈາກເດີມເປັນການສັນຈອນທິດທາງດຽວ one way ຂາລົງ, ປັດຈຸບັນໄດ້ມີການປັບປຸງໃຫ້ເປັນການສັນຈອນສອງທິດທາງ two way. ຜູ້ນຳໃຊ້ລົດໃຊ້ຖະໜົນສາມາດຂັບຂີ່ສວນທາງກັນໄດ້ ທັງຂາຂຶ້ນ ແລະ ຂາລົງ, ແຕ່ຫ້າມລ້ຽວຂວາຂຶ້ນໄປທາງຫໍພະແກ້ວ, ໃຫ້ລ້ຽວຊ້າຍລົງມາທາງວັດສີເມືອງ. ແປດ, ເລີ່ມແຕ່ໄຟອຳນາດແພດສາດຫາໄຟອຳນາດໂຮງໝໍມະໂຫສົດ ໄດ້ເພີ່ມຊ່ອງທາງການສັນຈອນມາເປັນການສັນຈອນສອງທິດທາງ two way, ນຳໃຊ້ສະເພາະລົດເມ BRT ໃຫ້ສາມາດຂັບຂີ່ໄດ້ສອງທິດທາງຂຶ້ນລົງໄດ້, ແຕ່ສຳລັບລົດທົ່ວໄປແມ່ນນຳໃຊ້ທິດທາງດຽວ one way, ນຳໃຊ້ເລນເບື້ອງຂວາມື, ສາມາດຂັບຂີ່ຂຶ້ນໄປຈາກໄຟອຳນາດແພດສາດຫາໄຟອຳນາດໂຮງໝໍມະໂຫສົດ, ແຕ່ບໍ່ສາມາດຂັບຂີ່ມາຈາກໄຟອຳນາດໂຮງໝໍມະໂຫສົດຫາໄຟອຳນາດແພດສາດ, ຫ້າມໄປຊື່, ໃຫ້ລ້ຽວຂວາລົງໄປຕາມຖະໜົນເສດຖາທິລາດ ແລ້ວໄປຕາມຈຸດປະສົງ, ໂດຍໃຫ້ປະຕິບັດຕາມເຄື່ອງໝາຍ ແລະ ທິດທາງຂອງການສັນຈອນທີ່ກຳນົດໄວ້. ສຳລັບລົດທົ່ວໄປທີ່ອອກມາແຕ່ເສັ້ນທາງດ້ານຂ້າງສະຖານທູດຝຣັ່ງ ໃຫ້ລ້ຽວຂວາໄປທາງຖະໜົນຄູວຽງ, ແຕ່ຫ້າມລ້ຽວຊ້າຍຂຶ້ນໄປຫາຖະໜົນມະໂຫສົດ. ເກົ້າ, ຖະໜົນທີ່ລົດເມດ່ວນ BRT ແລ່ນສວນທາງກັບການສັນຈອນທົ່ວໄປ ແມ່ນເລີ່ມແຕ່ສີ່ແຍກແພດສາດ, ຖະໜົນສາມແສນໄທ ແລະ ເຂົ້າສູ່ຖະໜົນມະໂຫສົດ, ສືບຕໍ່ແລ່ນສອງທິດທາງ, ຖະໜົນເສດຖາທິລາດ, ຮອດວັດອິນແປງ, ສືບຕໍ່ແລ່ນໄປຕາມຖະໜົນສຸພານຸວົງ, ລ້ຽວຂວາໄປຫາຖະໜົນສີຖານ ແລະ ລ້ຽວຊ້າຍຂຶ້ນໄປຫາຖະໜົນສາມແສນໄທ ແລ້ວຂັບຂີ່ໄປຕາມເສັ້ນທາງຂອງລົດເມ BRT. ພາຫະນະທົ່ວໄປທີ່ສັນຈອນມາແຕ່ຖະໜົນສາມແສນໄທ ແມ່ນຫ້າມລ້ຽວຊ້າຍ ໃຫ້ເຂົ້າສູ່ຖະໜົນສີຖານ ໄປສູນສຸຂະພາບ ແລະ ພັດທະນາໄວໜຸ່ມນະຄອນຫຼວງວຽງຈັນ. ເລີ່ມຈັດຕັ້ງປະຕິບັດນັບແຕ່ວັນທີ 28 ກຸມພາ 2026 ເປັນຕົ້ນໄປ. ດັ່ງນັ້ນ, ຈຶ່ງແຈ້ງມາຍັງທຸກພາກສ່ວນໃນສັງຄົມ ເພື່ອຊາບ ແລະ ຈັດຕັ້ງປະຕິບັດຕາມບົດແນະນຳສະບັບນີ້ຢ່າງເຂັ້ມງວດ.